ໂອເຄ ດຽວມາອັບເດດຕະຫຼາດວັນທີ 17 ເດືອນ 12 ວັນພຸດນັ້ນເອງ. ດຽວມາເບິ່ງກັນ. ດຽວກ່ອນທີ່ຊິເບິ່ງແຜນ ເບິ່ງມຸມມອງມື້ນີ້ ດຽວຂໍໄກດ໌ລາຍ ຫຼືວ່າເບິ່ງແຜນທີ່ສະກິດບອກມື້ວານນະ. ເຊິ່ງມື້ວານນີ້ເຮົາກໍເຫັນວ່າ ອໍ ກຣາຟນີ້ນະ ມັນມີໂອກາດແລ່ນຢູ່ໃນກອບນີ້ ໂລໄຮ. ຈາກນັ້ນ ຈາກທີ່ວ່າອັບເດດມື້ວານ ກໍຄືໄດ້ສະກິດບອກ ເບຣກນີ້ປຶບນີ້ນະ ມາເຄຍ ເຄຍນີ້ປຶບ ເກີດການຄອນເຟີມ ເຮົາເຊລລົງມາ ແລ້ວກໍຫຼາຍຄົນກໍໄດ້ອໍເດີເຊລຕາມນະ ຜູ້ໃດທີ່ວ່າເບິ່ງຄລິບ. ແຕ່ວ່າສ່ວນຕົວບໍ່ເຂົ້າ ເພາະວ່າໄດ້ຖືອໍເດີເຊລແຕ່ເທິງມາ ບໍ່ທັນໄດ້ປິດ ກໍເລີຍວ່າຖື ບໍ່ໄດ້ເຕີມໃໝ່. ຈາກນັ້ນກໍມາປິດອໍເດີເຊລ ແລ້ວກໍເຕີມເຂົ້າບາຍ ເຊັດໆນີ້ນະ ເຊັດໆນີ້ ແລ້ວກໍ SL ກໍປະມານນີ້ ແລ້ວກໍຖືມາ ແລ້ວກໍປິດໄປ ເກັບກຳໄລໄປ. ແລ້ວກໍມື້ວານກໍມີຮຽນນະ ມີຮຽນມີສອນ ແລ້ວກໍໄດ້ສະກິດບອກຫຼາຍຄົນຢູ່ໃນກຸ່ມ ກໍຄືເຂົ້າເຊັດນີ້ ຜູ້ໃດເຂົ້າກໍຖືວ່າ SL ສັ້ນ 700 ກວ່າຈຸດ ແລ້ວກໍມາປິດເຊັດໆນີ້ນະ ເກັບກຳໄລໄປສີ່ເທົ່າ. ກໍຍິນດີກັບຫຼາຍໆຄົນທີ່ວ່າຈັດນຳກັນ. ແລ້ວບັດນີ້ເຮົາມາເບິ່ງແຜນມື້ນີ້ ແຜນມື້ນີ້ ເຊິ່ງສັງເກດຈາກກຣາຟ ເຮົາໃຫ້ແຜນວ່າ ກໍລະນີທີ່ວ່າມັນເບຣກນີ້ນີ້ນະ ມັນມີໂອກາດທີ່ວ່າຊິໄປຕໍ່ ແລ້ວກໍກໍລະນີທີ່ວ່າມັນຫຼຸດນີ້ ກໍມີໂອກາດທີ່ວ່າຊິລົງຕໍ່. ແຕ່ເຊັດນະປັດຈຸບັນເຮົາເຫັນ ອໍ ກຣາຟນີ້ນະ ປຶບ ແລ້ວກໍດຣອບລົງມາ ແລ້ວກໍຜັກດັນລາຄາຂຶ້ນ ຫຼືວ່າຫຍໍ້ ຈາກນັ້ນມາເຄຍ ມາເຄຍຈຸດໆນີ້ ແລ້ວສັງເກດເຊັດໆນີ້ ໃສ່ດີເທວໃນການເບິ່ງໜ້ອຍໜຶ່ງ ປຶບ ລົງມາແລ້ວກໍເຄຍ ແມ່ນບໍ່? ກັບມາຊັອດນະ ກັບມາປ່ຽນຝັ່ງຫຼິ້ນ ອັນນີ້ກໍຄືເປັນມຸມທີ່ວ່າພອນເບິ່ງ ກັບມາປ່ຽນຝັ່ງຫຼິ້ນນະ ຈຸດໆນີ້ ເຊິ່ງເຊັດໆນີ້ນີ້ນະ ເຊັດໆນີ້ ທີ່ຈິງເຮົາສາມາດສ່ຽງເຂົ້າເຊັດທີ່ວ່າມັນຫຍໍ້ລົງມາ ມັນຫຍໍ້ລົງມາຊິສາມາດສ່ຽງເຂົ້າຈຸດນີ້ຂຶ້ນໄປນະ ແຕ່ວ່າສ່ວນໂຕກໍບໍ່ທັນ ດຽວມັນມາຈັກໂມງ ຊ່ວງເດິກກໍເລີຍວ່າບໍ່ໄດ້ເບິ່ງກຣາຟ ຕື່ນເຊົ້າມາກຣາຟມັນກະໄປຈັ່ງຊີ້ແລ້ວ. ແລ້ວການທີ່ວ່າເຮົາຊິເບິ່ງເດ້ ຫຼືວ່າຊິຫາຈຸດເຂົ້າ ຕົວຢ່າງມັນບໍ່ທັນໄດ້ເບຣກນີ້ນີ້ນະ ມັນຮອດສ່ຳນີ້ແລ້ວກະມັນຫຍໍ້ລົງມາ ຕົວຢ່າງມັນຫຍໍ້ລົງ ບໍ່ທັນໄດ້ເບຣກນະ ຫຍໍ້ລົງມາເຄຍນີ້ ເຮົາອາດຊິໄດ້ບາຍອີກຖ້ຽວ ແຕ່ສັງເກດກໍຄືມັນມີໂອກາດຂຶ້ນໄປເບຣກນີ້ກ່ອນ ຕົວຢ່າງເບຣກນີ້ປຶບ ອາດຊິເບຣກໄຮ ໄຮເຖິງເລີຍ. ການທີ່ວ່າເຮົາຊິຫຼິ້ນ ສາມາດຫຼິ້ນ ຫຼືວ່າເບິ່ງຈັງຫວະເຊລລົງມາໄດ້ ແຕ່ວ່າກໍລະນີທີ່ວ່າມັນເບຣກນີ້ ສະແດງວ່າເຮົາຫຼິ້ນເຊລ ມັນເປັນການຫຼິ້ນຈັງຫວະສວນ ແຕ່ວ່າກໍສາມາດເບິ່ງ ແລ້ວກໍຫຼິ້ນໄດ້ນະ ຫຼິ້ນໄດ້ຄືກັນ. ແລ້ວກໍຝັ່ງທີ່ວ່າແນະນຳກໍຄືຝັ່ງບາຍນະ ຕົວຢ່າງເບຣກປຶບ ລໍໃຫ້ມັນຫຍໍ້ ແລ້ວກໍຂຶ້ນຕາມແບບນີ້. ອັນນີ້ກໍຄືເປັນມຸມມອງທີ່ວ່າເບິ່ງມື້ນີ້ນະ ປະມານນີ້. ດຽວມີແຜນກໍຊິອັບເດດລົງກຸ່ມໃຫ້ ຫຼືວ່າຈຸດເຂົ້າທີ່ວ່າຊັດເຈນກໍຊິຈັດນຳກັນຢູ່ໃນກຸ່ມ.